ໃນທ້າຍອາທິດທີ່ຜ່ານມາ ໄດ້ມີພິທີປະກາດສີ່ໂຮງຮຽນໃນນະຄອນຫຼວງວຽງຈັນ ເປັນໂຮງຮຽນປອດຄວັນຢາສູບ ຄື ໂຮງຮຽນມັດທະຍົມສົມບູນວຽງຈັນ, ໜອງບອນ, ເພຍວັດ ແລະ ມັດທະຍົມຕອນປາຍທົ່ງປົ່ງ, ເຊິ່ງສີ່ໂຮງຮຽນດັ່ງກ່າວເປັນໂຮງຮຽນເປົ້າໝາຍໃນໂຄງການສົ່ງເສີມໂຮງຮຽນປອດຄວັນຢາສູບ 100% ເນື່ອງມາຈາກອົງການອະນາໄມໂລກໄດ້ສະເໜີໃຫ້ນະຄອນຫຼວງວຽງຈັນເປັນເມືອງແຫ່ງສຸຂະພາບ. ໃນນັ້ນມີຫຼາຍກິດຈະກຳຈະຕ້ອງປະຕິບັດ ເຊັ່ນ ການຄວບຄຸມຢາເສບຕິດ, ເຊິ່ງເປັນວຽກບຸລິມະສິດຂອງພະແນກສາທາລະນະສຸກນະຄອນຫຼວງວຽງຈັນ. ຈຸດປະສົງການປະກາດເປັນໂຮງຮຽນປອດຄວັນຢາສູບ ກໍເພື່ອເປັນການບັງຄັບໃຊ້ກົດໝາຍວ່າດ້ວຍການຄວບຄຸມຢາສູບ ແລະ ເປັນການເຕືອນສະຕິຂອງຜູ້ສູບຢາ ບໍ່ໃຫ້ສູບໃນສະຖານທີ່ທີ່ມີປ້າຍຫ້າມ. ສິ່ງສຳຄັນແມ່ນເພື່ອປູກຈິດສຳນຶກໃໝ່ໃຫ້ແກ່ເຍົາວະຊົນ ແລະ ຊາວໜຸ່ມ ບໍ່ໃຫ້ລິເລີ່ມສູບຢາ, ເຊິ່ງເປັນອັນຕະລາຍຕໍ່ສຸຂະພາບ. ໂດຍໃນແຕ່ລະປີທົ່ວໂລກມີຜູ້ເສຍຊີວິດຈາກການສູບຢາເຖິງ 6 ລ້ານຄົນ. ສຳລັບຢູ່ປະເທດລາວ ພວກເຮົາມີຜູ້ເສຍຊີວິດຍ້ອນພະຍາດທີ່ເກີດຈາກການສູບຢາເຖິງປີລະ 4,000 ກວ່າຄົນ ຫຼື ສະເລ່ຍມື້ໜຶ່ງ 13 ຄົນ. ການເປີດປ້າຍປອດຄວັນຢາສູບຄັ້ງນີ້ ໂດຍການເຂົ້າຮ່ວມຂອງທ່ານ ດຣ ແສງທອງ ບີລະກຸນ ຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ, ມີຮອງຫົວໜ້າພະແນກສຶກສາທິການ, ຄູອາຈານ ແລະ ນັກຮຽນເຂົ້າຮ່ວມ.